ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຄະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ປະເທດລາວເນາະ ປ່ຽນບັດປະຊາຊົນຈາກບັດທຳມະດາທົ່ວໄປກາຍເປັນລະບົບດິຈິຕອນເນາະ ແບບດຽວກັບປະເທດໄທເນາະ. ກະຊິມີພວກຊິບປະມວນຜົນ ຫຼືວ່າເປັນຄ້າຍໆຊິມກາດນັ້ນແຫຼະ ທີ່ຝັງຢູ່ໃນບັດປະຊາຊົນ ແລ້ວກະຊາວໂລກເຂົາກະເຮັດກັນທົ່ວໂລກເນາະ. ລ່າສຸດເນາະ ຫຼັງຈາກທີ່ປະກາດເຮັດແລ້ວນີ້ ມີການອອກຂ່າວ ບໍ່ຮູ້ວ່າຂ່າວປອມຫຼືຂ່າວຈິງເນາະ ທີ່ເປັນຂ່າວມາວ່າຕ້ອງເອົາໄປອັດຢູ່ປະເທດຫວຽດນາມວ່າຊັ້ນ. ເຮັດບັດປະຊາຊົນຊື່ໆ ໄປອັດຢູ່ປະເທດຫວຽດນາມ ພີ່ນ້ອງ ໜ້າສົງໄສບໍ່ພີ່ນ້ອງເນາະ? ສຳລັບແອດມິນນີ້ບໍ່ເຊື່ອເດັດຂາດວ່າຊິເຮັດບັດແຂງນີ້ ພິມຊື່ໆນີ້ ຕ້ອງເອົາໄປເຮັດຢູ່ປະເທດຫວຽດນາມ. ຂະໜາດເນາະ ສູນເຄືອຂ່າຍມືຖືທີ່ເຂົາຂາຍບັດເຕີມເງິນທີ່ມັນແບບລະດັບແພງໆນີ້ ແບບອັດແຂງເປັນພລາສຕິກ ເຂົາຍັງເຮັດໄດ້ ເຂົາຍັງພິມໄດ້. ລະດັບລັດຖະບານມັນຍັງຊິເຮັດບໍ່ໄດ້ເນາະ ຫຼືວ່າມີຫຍັງປິດບັງ ບໍ່ຢາກໃຫ້ປະຊາຊົນຮູ້ບໍ່? ຫຼືວ່າແທ້ທີ່ຈິງແລ້ວນີ້ ລະບົບນີ້ເນຍ ທີ່ວ່າເປັນລະບົບປະມວນຜົນ ເລື່ອງຂໍ້ມູນທະບຽນລາດ ເລື່ອງຂໍ້ມູນສຳມະໂນຄົວຂອງປະຊາຊົນນີ້ ໄດ້ເອົາໄປໄວ້ຢູ່ຫວຽດນາມບໍ່? ຕາມທີ່ແອດມິນສົງໄສມີຢູ່ຢ່າງດຽວ. ເພາະວ່າຫຍັງ? ລະບົບນີ້ນີ້ ຄືມັນຕ້ອງລົງທຶນຫຼາຍພີ່ນ້ອງ ລົງທຶນມະຫາສານເລີຍກໍວ່າໄດ້. ຕ້ອງລົງທຶນສ້າງເນາະ ເຄືອຂ່າຍເນາະ ສູນເຊັນເຕີ ກໍຄື data center ນີ້ ທີ່ຈະເອົາຂໍ້ມູນນີ້ໄປເກັບກຳເນາະ ຂໍ້ມູນທີ່ແບບເຂົາຄີເຂົ້າໃນລະບົບຄອມພິວເຕີນີ້ ແລ້ວກໍມັນຕ້ອງລິງໄປທົ່ວແຂວງທົ່ວເມືອງ ແລ້ວກໍຈະມີສູນກາງທີ່ເກັບຂໍ້ມູນ. ຖ້າສົມມຸດວ່າປະເທດລາວເນາະ ສູນກາງເປັນວຽງຈັນ ສ້າງລະບົບເຊັນເຕີ data center ເພື່ອເກັບຂໍ້ມູນຄົນລາວ 7 ລ້ານຄົນໃນຫັ້ນເນາະ. ບຸກຄົນໜຶ່ງເນາະ ສິ່ງທີ່ຈະຕ້ອງເກັບກຳໄວ້ນີ້ບໍ່ແມ່ນທຳມະດາ. ໜຶ່ງ ສົມມຸດວ່າຊື່ນີ້ ນາມສະກຸນນີ້ ມີພີ່ນ້ອງຈັກຄົນເນາະ ໄດ້ອອກຄອບຄົວໄປແລ້ວບໍ່ ມີລົດທະບຽນຫຍັງຢູ່ໃນນີ້ເນາະ ແລ້ວກະເປັນໂລກໄພອີ່ຫຍັງປະຈຳໂຕບໍ່ ອີ່ຫຍັງ ມັນຊິເກັບໃນນີ້ເບິດເລີຍພີ່ນ້ອງ. ມີຄະດີຫຍັງມາກ່ອນບໍ່ ມັນກໍຊິເກັບໃນນີ້ເນາະ ຫຼືວ່າເປັນຄົນທີ່ແບບມີອາຊີບແນວໃດ ເປັນປະຊາຊົນທຳມະດາບໍ່ ເປັນພະນັກງານບໍ່ ເຮັດງານກ່ຽວກັບອົງກອນໃດ ມັນກໍຊິເກັບກຳຂໍ້ມູນໄວ້ເບິດພີ່ນ້ອງ. ແຄ່ເຂົາສຽບບັດເຂົ້າໄປປຶບເນຍ ລິງເຂົ້າໄປໃນເຊີບເວີ ຫຼືວ່າ data center ມັນກໍຊິປະມວນຜົນອອກມາເລີຍ. ບັດເນຍ ມັນວ່າເຮັດຂຶ້ນແລ້ວ ແລ້ວກໍເອົາໄປສຽບຢູ່ໃສກໍໄດ້ ມັນບໍ່ແມ່ນ ມັນຕ້ອງມີລະບົບຂອງມັນ ລະບົບ data ທີ່ມັນຕ້ອງລິງ ທີ່ແບບອ່ານຂໍ້ມູນນະພີ່ນ້ອງ. ຍົກຕົວຢ່າງເນາະ ແຜ່ນເທບ ຫຼືແຜ່ນສຽງ ແຜ່ນຫຍັງກໍແລ້ວແຕ່ ເຮົາອັດຂຶ້ນມານີ້ເນາະ ເຄື່ອງອ່ານຂໍ້ມູນ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງນີ້ກໍຕ້ອງມີພ້ອມ. ຖ້າເປັນປະເທດໄທ ແຕ່ລະຕຳບົນ ແຕ່ລະອຳເພີຕ້ອງມີພີ່ນ້ອງ. ເວລາໄປຕິດຕໍ່ກ່ຽວກັບລາຊະການຫຍັງກໍແລ້ວແຕ່ ສຽບເຂົ້າໄປປຶບ ມັນຊິດຶງເອົາຂໍ້ມູນຈາກ data center ສູນກາງຂອງມັນ ທີ່ເຂົາເກັບກຳຂໍ້ມູນໄວ້ໃນຫັ້ນ. ລະບົບລິງທີ່ມັນເປັນອອນລາຍ ທີ່ເຂົາເອົາຂຶ້ນໄວ້ໃນຄາວພີ່ນ້ອງ. ລັດຖະບານລາວຖ້າຊິເຮັດແບບນີ້ ແນ່ນອນກໍຕ້ອງໃຊ້ທຶນຫຼາຍເນາະ. ເພາະວ່າແອດມິນເຊື່ອໄດ້ວ່າທີ່ຜ່ານມາລັດຖະບານລາວບໍ່ທັນໄດ້ເຮັດໄດ້. ເບິ່ງໄດ້ຈາກຫຍັງພີ່ນ້ອງ? ຫຼືວ່າແອດມິນມາດູຖູກດ້ອຍຄ່າບໍ່? ບໍ່ແມ່ນພີ່ນ້ອງ. ທີ່ຜ່ານມາເນຍ ແອດມິນໄດ້ຂ່າວວ່າ ຄົນທີ່ເຂົ້າມາເຮັດວຽກປະເທດໄທນີ້ ຫຼືວ່າເຮັດໜັງສືເດີນທາງ ຫຼືເຮັດພາສປອດຫຍັງກໍແລ້ວແຕ່ ຄືອາຍຸບໍ່ເຖິງ 18 ເຂົາຊິບໍ່ໃຫ້ເຂົ້າປະເທດແມ່ນບໍ່ລະ? ແລ້ວກໍໄປໂກງໄປຂຽນ ເຂົາກໍເຫັນຂໍ້ມູນທີ່ມີການເຊັນຢູ່ໃນປຶ້ມສຳມະໂນຄົວ ທີ່ວ່າເລີ່ມໂກງຕັ້ງແຕ່ລະດັບໝູ່ບ້ານນີ້ຂຶ້ນມາ ແລ້ວກໍເຂົາກໍເຮັດໃຫ້ຕາມທີ່ໃນບັດສຳມະໂນຄົວ ໃນປຶ້ມສຳມະໂນຄົວນະ ສະແດງວ່າສູນເຊັນເຕີບໍ່ມີ. ຖ້າເປັນສູນເຊັນເຕີມີເນາະ ເຂົາຄີຫາມັນບໍ່ຕົງກັບປຶ້ມສຳມະໂນຄົວ ຜິດກົດໝາຍເດ້ພີ່ນ້ອງ. ເປັນຄວາມຜິດທີ່ໃຫຍ່ຫຼວງ ນາຍບ້ານນະທີ່ປອມແປງນະ ຜິດເດ້ພີ່ນ້ອງເນາະ. ອັນນີ້ແອດມິນເຫັນເນາະ ແລ້ວກະເລື່ອງທີ່ເຂົ້າສະໜາມບິນບໍ່ໄດ້ເນາະ ຖືກປະຕິເສດບໍ່ໃຫ້ເຂົ້າປະເທດໄທ ຍ້ອນວ່າວັນເດືອນປີເກີດບໍ່ຕົງກັນ ອີ່ຫຍັງປະມານນີ້. ແຕ່ແອດມິນກໍ ຫຼືວ່າຫຼາຍໆຄົນ ຄົນໄທກໍແລ້ວແຕ່ ກໍຕ້ອງສົງໄສຢູ່ແລ້ວວ່າ ເປັນຫຍັງມັນຈັ່ງບໍ່ຕົງກັນເນາະ? ເປັນຫຍັງຄົນທີ່ອອກໜັງສືເດີນທາງໃຫ້ຄືປ່ອຍຜ່ານ ບໍ່ມີຖານຂໍ້ມູນເດີມບໍ່ ຫຼືຈັ່ງໃດ? ຫຼືວ່າໄປເຊື່ອໃນປຶ້ມສຳມະໂນຄົວທີ່ເຂົາເອົາມາເຮັດໜັງສືເດີນທາງຫັ້ນບໍ່ເນາະ? ນີ້ເປັນເຄື່ອງຢືນຢັນສະແດງວ່າລາວຍັງເຮັດບໍ່ໄດ້ເຖິງຂະໜາດນັ້ນ. ແລ້ວກໍຈັ່ງໃດບັດນີ້ ເອົາໄປໃຫ້ຫວຽດນາມເຮັດ ກະເລີຍປິດບັງເນາະວ່າເອົາໄປອັດແຂງ ຄືແບບສົ່ງໄປອັດນະວ່າຊັ້ນ. ຈິງໆແລ້ວບໍ່ແມ່ນພີ່ນ້ອງ. ສິ່ງທີ່ເປັນໄປໄດ້ທີ່ສຸດຕາມທີ່ແອດມິນວິເຄາະນີ້ກໍຄື ໃຫ້ລັດຖະບານຫວຽດນາມນີ້ເກັບກຳຂໍ້ມູນໃຫ້ ຫຼືວ່າໃຫ້ເຂົາສຳປະທານ ແລ້ວກໍຕ້ອງໄປເສຍເງິນໃຫ້ເຂົາອີກ. ແລ້ວກະສິ່ງທີ່ຈະເຮັດ Data Center ຂຶ້ນມາເກັບກຳຂໍ້ມູນນີ້ ມັນຕ້ອງມີວິສະວະກອນເນາະ ອອກແບບເວັບໄຊ ອອກແບບຖານເກັບຂໍ້ມູນ. ເຊິ່ງເນາະ ຖ້າເປັນໃນລັກສະນະທີ່ແອດມິນວິເຄາະແລ້ວນີ້ ເປັນເລື່ອງທີ່ອັນຕະລາຍແຮງພີ່ນ້ອງເນາະ. ຄືທີ່ຈິງແລ້ວມັນບໍ່ສົມຄວນດອກວ່າຊິເອົາຂໍ້ມູນຂອງປະຊາຊົນນີ້ໄປໃຫ້ລັດຖະບານປະເທດອື່ນຮູ້ເຫັນ. ຄົນ 7 ລ້ານຄົນນີ້ຊິສົ່ງໄປເບິດຫຼືບໍ່ ອັນນີ້ກໍຕ້ອງຟັງເບິ່ງຕໍ່ໄປ. ແລະ ແອດມິນຊິລອງມາວິເຄາະເບິ່ງເນາະວ່າ ຖ້າມັນເປັນແບບນີ້ແທ້ເນາະ ດັ່ງທີ່ແອດມິນຄິດແທ້ ມັນຊິເກີດຫຍັງຂຶ້ນພີ່ນ້ອງ? ໂດຍທົ່ວໄປແລ້ວບໍ່ມີປະເທດໃດເຂົາເຮັດແບບລາວດອກເນາະ. ເຊິ່ງບໍ່ສົມຄວນຢ່າງຍິ່ງເນາະ ທີ່ຈະອະນຸຍາດໃຫ້ລັດຖະບານຂອງປະເທດອື່ນນີ້ເຂົ້າມາເຮັດ ຫຼືວ່າຄວບຄຸມຂໍ້ມູນທະບຽນສຳມະໂນຄົວຂອງປະຊາຊົນໃນປະເທດໂດຍກົງເນາະ. ເນື່ອງດ້ວຍເຫດຜົນຫຼັກໆຕໍ່ໄປນີ້ນີ້ ກໍຄື ໜຶ່ງເນາະ ຄວາມໝັ້ນຄົງແຫ່ງຊາດເນາະ. ຂໍ້ມູນທະບຽນສຳມະໂນຄົວ ເຊັ່ນວ່າຂໍ້ມູນບຸກຄົນເນາະ ທີ່ຢູ່ ສະຖານະພາບ ເປັນຂໍ້ມູນພື້ນຖານທີ່ສຳຄັນຕໍ່ຊາດເນາະ ຄືຊິໃຫ້ໃຜຮູ້ບໍ່ໄດ້ພີ່ນ້ອງ. ຄັນແມ່ນວ່າສະໄໝສົງຄາມ ສະໄໝມີເສິກມີຫຍັງກໍແລ້ວແຕ່ ເຮົາຊິໃຫ້ຂໍ້ມູນພາຍໃນຊາດນີ້ ເຂົາຊິເອີ້ນວ່າເປັນຄົນຂາຍຊາດທັນທີເລີຍ. ປະຊາຊົນມີເທົ່າໃດ ປະຊາກອນມີເທົ່າໃດເນາະ ທະຫານມີເທົ່າໃດນີ້ ມັນບໍ່ໄດ້ເນາະ ເຂົາກໍຮູ້ເບິດເນາະວ່າຄົນໃດເປັນທະຫານອີ່ຫຍັງເນາະ. ການຄວບຄຸມຂໍ້ມູນນີ້ ລັດຖະບານຕ່າງປະເທດນີ້ອາດນຳໄປສູ່ຄວາມສ່ຽງດ້ານຄວາມໝັ້ນຄົງ ເຊັ່ນ ການເຂົ້າເຖິງຂໍ້ມູນຈຸດປະສົງທີ່ບໍ່ເປັນມິດ, ການແຊກແຊງວຽກງານພາຍໃນ ຫຼືວ່າການນຳເຂົ້າຂໍ້ມູນເພື່ອສ້າງເນາະ ໄພຄຸກຄາມຕໍ່ຄວາມປອດໄພຂອງປະເທດ ແລ້ວກະປະຊາຊົນ ພີ່ນ້ອງ. ແລ້ວກະຕໍ່ມາອະທິປະໄຕຂອງລັດເນາະ ການຄວບຄຸມຂໍ້ມູນເນາະ ປະຊາກອນເນາະ ເປັນໜຶ່ງໃນອຳນາດອະທິປະໄຕພື້ນຖານຂອງລັດເນາະ. ການຍົກອຳນາດນີ້ໃຫ້ລັດຖະບານຕ່າງປະເທດເນາະ ເທົ່າກັບເປັນການຍອມໃຫ້ປະເທດອື່ນມີອິດທິພົນ ຫຼື ຄວບຄຸມໃນເລື່ອງສຳຄັນຂອງລັດ ພີ່ນ້ອງ. ເພາະວ່າຂໍ້ມູນບັດປະຊາຊົນຕ່າງໆ ມັນຊິມີຊື່ພະນັກງານ ຜູ້ໃດເປັນພະນັກງານ ເຂົາກໍຊິລະບຸ ເຂົາຊິຮູ້ເບິດ ຂໍ້ມູນການເງິນ ຂໍ້ມູນທີ່ດິນ ຂໍ້ມູນອີ່ຫຍັງກໍແລ້ວແຕ່ ມັນຢູ່ໃນຫັ້ນເບິດເນາະ. ການປົກປ້ອງຂໍ້ມູນສ່ວນບຸກຄົນນີ້ ຂໍ້ມູນທະບຽນສຳມະໂນຄົວນີ້ ຖືເປັນຂໍ້ມູນບຸກຄົນທີ່ມີຄວາມອ່ອນໄຫວສູງເນາະ. ການໂອນ ຫຼື ການອະນຸຍາດໃຫ້ລັດຖະບານເນາະ ຕ່າງປະເທດຄວບຄຸມຂໍ້ມູນນີ້ ອາດເຮັດໃຫ້ການປົກຄອງຂໍ້ມູນສ່ວນບຸກຄົນເຮັດໄດ້ຍາກຂຶ້ນ ແລ້ວກໍເພີ່ມຂໍ້ສ່ຽງເນາະ ຄວາມສ່ຽງຕໍ່ການຮົ່ວໄຫຼ, ການນຳໄປໃຊ້ທາງທີ່ຜິດ ພີ່ນ້ອງ ຫຼື ການເຂົ້າເຖິງໂດຍທີ່ບໍ່ໄດ້ຮັບອະນຸຍາດ ເຊິ່ງອາດຂັດຕໍ່ກົດໝາຍເນາະ ການປົກປ້ອງຂໍ້ມູນສ່ວນບຸກຄົນຂອງປະຊາຊົນຂອງປະເທດ. ຜົນປະໂຫຍດຂອງປະຊາຊົນເນາະ ການດຳເນີນການນີ້ເນາະ ອາດສົ່ງຜົນກະທົບຕໍ່ສິດ ແລະກະຜົນປະໂຫຍດຂອງປະຊາຊົນ ເຊັ່ນວ່າ ຄວາມເຊື່ອໝັ້ນໃນການຮັກສາຄວາມລັບ ແລະກະຄວາມປອດໄພຂໍ້ມູນໂດຍລັດຖະບານຂອງຕົວເອງ. ເຖິງຢ່າງໃດກໍຕາມເນາະ ໃນທາງປະຕິບັດນີ້ອາດມີການແລກປ່ຽນ ຫຼື ສົ່ງຕໍ່ເອກະສານຂໍ້ມູນສ່ວນທີ່ກ່ຽວຂ້ອງທາງສຳມະໂນຄົວລະຫວ່າງປະເທດ ເພື່ອຈຸດປະສົງສະເພາະ ເຊັ່ນ ການພິສູດສັນຊາດ ແລະ ການເພີ່ມຊື່ຂອງຄົນເນາະ ທີ່ເກີດໃນຕ່າງປະເທດ ຫຼືວ່າໂດຍເອກະສານທີ່ອອກໃຫ້ລັດຖະບານຕ່າງປະເທດນັ້ນໆ ຈະຕ້ອງໄດ້ຜ່ານການແປ ຫຼືວ່າໄດ້ຮັບຮອງຈາກໜ່ວຍງານທີ່ກ່ຽວຂ້ອງຂອງລາວກ່ອນເນາະ. ກັບການໃຫ້ລັດຖະບານຕ່າງປະເທດນີ້ເຂົ້າມາຄວບຄຸມເນາະ ລະບົບຖານຂໍ້ມູນທັງເບິດ. ຄວາມໝາຍທີ່ອາດຈະເກີດຂຶ້ນເນາະ ຖ້າວ່າເປັນດັ່ງທີ່ແອດມິນໄດ້ເວົ້າເນາະ ວ່າເອົາໄປໃຫ້ເຂົາສຳປະທານນີ້ເນາະ ຫາກເກີດກໍລະນີນີ້ກໍຊິມີການໃຫ້ລັດຖະບານຕ່າງປະເທດເຂົ້າມາເຮັດ ຫຼືວ່າຄວບຄຸມຂໍ້ມູນທະບຽນສຳມະໂນຄົວ ແລະກະປະຊາຊົນໂດຍກົງ ຈະມີຄວາມໝາຍ ແລະກະໄນຍະທີ່ຮ້າຍແຮງດັ່ງນີ້ພີ່ນ້ອງ. ອັນດັບທຳອິດເລີຍນີ້ ການສູນເສຍການຄວບຄຸມເນາະ ໝາຍເຖິງວ່າປະເທດນັ້ນໄດ້ສູນເສຍການຄວບຄຸມຢ່າງເດັດຂາດຕໍ່ຂໍ້ມູນຂອງປະຊາກອນຂອງປະຊາຊົນ ເຊິ່ງເປັນຮາກຖານເນາະ ຂອງການປົກຄອງ ແລະກະການບໍລິຫານພາຍໃນປະເທດເນາະ. ໄພຄຸກຄາມຕໍ່ຄວາມໝັ້ນຄົງເນາະ ໝາຍເຖິງປະເທດໄດ້ຍອມຮັບເອົາຄວາມສ່ຽງຄວາມໝັ້ນຄົງໃນລະດັບສູງ ເນື່ອງຈາກຂໍ້ມູນທີ່ສຳຄັນທີ່ສູງສຸດຂອງລັດອາດຕົກໄປຢູ່ພາຍໃຕ້ການກຳກັບດູແລ ຫຼືວ່າການເຂົ້າເຖິງຂອງລັດຖະບານຕ່າງປະເທດເນາະ. ຕໍ່ມາ ການເພິ່ງພາຕ່າງຊາດຢ່າງໜັກ ສະແດງເຖິງການເພິ່ງພາ ເທັກໂນໂລຢີ ຫຼືວ່າຄວາມຊ່ຽວຊານເນາະ ໃນລະດັບທີ່ກະທົບຕໍ່ຄວາມເປັນເອກະລາດໃນການດຳລົງວຽກງານຂອງລັດຖະບານ ຖືກເບິ່ງວ່າເປັນການລະເມີດຫຼັກການສາກົນໃນການດູແລເບິ່ງແຍງ ແລະກະປົກປ້ອງຂໍ້ມູນສ່ວນບຸກຄົນ ແລະ ອະທິປະໄຕຂອງລັດ. ໂດຍສະຫຼຸບເລີຍກໍຄື ການຄຸ້ມຄອງຂໍ້ມູນເນາະ ທະບຽນສຳມະໂນຄົວເປັນພາລະກິດຫຼັກໆເລີຍຂອງລັດຖະບານພາຍໃນປະເທດນະ ແຕ່ລະປະເທດຕ້ອງເຂັ້ມງວດ ແລະກະເປັນເລື່ອງທີ່ກ່ຽວຂ້ອງກັບອະທິປະໄຕ ແລະກະຄວາມໝັ້ນຄົງ. ການອະນຸຍາດໃຫ້ລັດຖະບານຕ່າງປະເທດເນາະ ເຂົ້າມາເຮັດ ຫຼືວ່າໃຫ້ສຳປະທານ ຫຼືຄຸ້ມຄອງຂໍ້ມູນນີ້ເນາະ ເປັນເລື່ອງທີ່ບໍ່ສົມຄວນເນາະ ແລ້ວກໍບໍ່ສົມຄວນເອົາໄປໃຫ້ເຂົາເຮັດ ຫຼືສຳປະທານໄປໃຫ້ເຂົາຮູ້ຂໍ້ມູນເຖິງຂະໜາດນັ້ນ ເປັນສັນຍານບົ່ງບອກເຖິງຄວາມສ່ຽງຮ້າຍແຮງຕໍ່ຊາດ ແລະກະປະຊາຊົນພ້ອມ. ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຈະໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.